ໄປລ້າງຢູ່ພຸ້ນ ໄປລ້າງຢູ່ພຸ້ນເພິ່ນ. ມັນຊິອັນນີ້ ຢາຍ່ອຍ ຍ່ອຍ ຍ່ອຍ. ມັນເປັນເລື່ອງອື່ນແລ້ວເດ້. ຢາກເປີດບໍ່? ຢາກເປີດບໍ່? ຢາກເປີດເບິ່ງ. ເພິ່ນຊິເປີດໃຫ້ເບິ່ງເນາະ. ກາບທັກທາຍສຳບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ໝູ່ເພື່ອນເບິດທຸກຄົນທຸກທ່ານ, ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ, ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເນາະ ພີ່ນ້ອງເນາະ. ມາເຈີມາພໍ້ຕູ້ຄຳມື້ນີ້ພີ່ນ້ອງເອີຍເນາະ ໃນເວລາເຊົ້າໆ ອາກາດໜາວໆເຢັນໆ ຢູ່ທີ່ບ້ານໂຄກໃຫຍ່ພີ່ນ້ອງເອີຍເນາະ ຢູ່ເຮືອນ ມື້ນີ້ເນາະ ຕູ້ຄຳກະກຳລັງຈະເດີນທາງໄປມຸກດາຫານເນາະພີ່ນ້ອງເອີຍ ໄປຮັບສົບນ້າບ່າວເນາະ ຕູ້ຄຳກະຈະຖ່າຍອັບເດດລົງເນາະ ໃຫ້ FC ຂອງຕູ້ຄຳໄດ້ຮູ້ເນາະ ວ່າຕູ້ຄຳເຮັດຫຍັງຢູ່ ຕູ້ຄຳກັບມາບ້ານ ຄືບໍ່ໄປຫານ້ອງມະນາວແດ່ ຄືບໍ່ໄປຢ້ຽມແດ່ເນາະ ມາລອບນີ້ຄືມີຂອງຝາກຂອງຕ້ອນ ຕູ້ຄຳມາກໍມີແຕ່ວຽກແຕ່ງານເລີຍພີ່ນ້ອງເອີຍເນາະ ບໍ່ໄດ້ວ່າງເລີຍພີ່ນ້ອງເອີຍ ມີບຸນມີດອງຫຼາຍ ແຖມໃກ້ເຮືອນໃກ້ຊານຂອງຕູ້ຄຳກະເຮັດດອງຜູກແຂນເນາະ ເພິ່ນຈັດການ ກໍໄປຊ່ອຍວຽກຊ່ອຍງານເພິ່ນຈົນແລ້ວຈົນທົ່ວ ເມື່ອຍພີ່ນ້ອງເອີຍເນາະ. ຫຼັງຈາກທີ່ວິດວຽກວິດງານດອງສູ່ວິວາ ກໍເຈີຂ່າວບໍ່ດີພີ່ນ້ອງເອີຍເນາະ ຂ່າວເລື່ອງນີ້ແຫຼະ ນ້າບ່າວນີ້ແຫຼະເນາະ ເພິ່ນໄດ້ເສຍຢູ່ປະເທດໄທ ບໍ່ຮູ້ສາເຫດ ເພິ່ນນອນຢູ່ເນາະ ບໍ່ໄດ້ເຈັບໄດ້ປວດ ນອນ ແລ້ວກະແຂງໄປເລີຍເນາະ ຢູ່ຫ້ອງຜູ້ດຽວພີ່ນ້ອງເອີຍ ກະອີບາບ ຫຼືວ່າລຸໂຕນເນາະ ພີ່ນ້ອງເອີຍເນາະ ທາງນ້າບ່າວ ກະມີລູກນ້ອຍພີ່ນ້ອງເອີຍເນາະ ລົງໄປຫາເງິນລ້ຽງຄອບຄົວ ລົງໄປໄດ້ທິດສອງທິດພີ່ນ້ອງເອີຍເນາະ ກະຍັງບໍ່ໄດ້ເຮັດການເຮັດງານເລີຍພີ່ນ້ອງເອີຍເນາະ ຍັງບໍ່ໄດ້ເຮັດການເຮັດງານເນາະ ເບິ່ງຫ້ອງກະມີແຕ່ຜ້າຜືນໝອນໃບ ເພື່ອໄປສ້າງຄອບຄົວ ເພື່ອໄປຫາເງິນມາຈຸນເຈືອຄອບຄົວເນາະ ແຕ່ໄປກັບມາແບບເປັນສົບພີ່ນ້ອງເອີຍເນາະ. ເອົາ ທາງຍາດຕິພີ່ນ້ອງໄດ້ຍິນຂ່າວແລກໆ ກະສະຫຼົບສະໄລ ທຳໃຈບໍ່ໄດ້ເນາະ ມັນກະທັນຫັນ ແລະ ບໍ່ຮູ້ຂ່າວຄາວການຕາຍອີ່ຫຍັງເລີຍເນາະ ພີ່ນ້ອງເນາະ. ຜູ້ຍາດຕິພີ່ນ້ອງເປັນລົມເປັນແລ້ງອີ່ຫຍັງ ຄິດຫຼາຍກໍມີພີ່ນ້ອງເອີຍເນາະ ແຕ່ເຮົາກະຕ້ອງທຳໃຈພີ່ນ້ອງເນາະ ເພາະວ່າທຸກຄົນເກີດມາເນາະ ຕ້ອງເຈີຄວາມຕາຍເນາະ ມີເກີດກໍຕ້ອງມີຈາກ ມີຕາຍ ມີເຈີກໍຕ້ອງມີຈາກເນາະ. ທຸກຄັ້ງກໍເປີດທຳມະ ຫຼືວ່າເວົ້າເລື່ອງທຳມະໃຫ້ຟັງເນາະ ໃຫ້ທາງນ້າສາວຟັງ ເພາະວ່າເລີ່ມທຳໃຈໄດ້ຫຼັງຈາກທີ່ຟັງທຳມະເນາະ ແລະກະຫຼາຍຄົນໃຫ້ກຳລັງໃຈແຫຼະພີ່ນ້ອງເອີຍເນາະ ກະທຳໃຈ ເພາະວ່າມັນເປັນທຳມະຊາດ ແລະ ທຳມະດາ ກົດແຫ່ງທຳມະຊາດຂອງການເກີດກໍຕ້ອງມີຕາຍເນາະພີ່ນ້ອງ. ດັ່ງເຊັ່ນພະພຸດທະເຈົ້າເພິ່ນກະເດີນຫາສູ່ຄວາມຈິງ ຫຼືວ່າຢາກຮູ້ການຕາຍຄືຫຍັງເນາະ ທີ່ວ່າພະເຈົ້າ ແລະ ເພິ່ນກະຮູ້ການຕາຍເນາະ. ບໍ່ຢາກຕາຍຕ້ອງບໍ່ເກີດ ພີ່ນ້ອງເອີຍ. ນັ້ນແຫຼະເນາະ ກໍເລີ່ມທຳໃຈໄດ້ ແລະ ມື້ນີ້ເນາະ ກະລໍຕິດຕາມຮັບຊົມພີ່ນ້ອງວ່າຈະເປັນຈັ່ງໃດມື້ນີ້ເນາະ. ຕອນນີ້ເຮົາກໍກຳລັງຕຽມໂຕເນາະ ຕຽມໂຕ ແລ້ວກະເກັບລວບລວມເງິນເນາະ ທີ່ຈະໄປເອົາສົບມານັ້ນເອງພີ່ນ້ອງເອີຍ ທີ່ຈະໄປເອົາສົບມານັ້ນເອງ. ລວບລວມເງິນກັນຢູ່ເນາະພີ່ນ້ອງເນາະ. ກະຕ້ອງຂອບບຸນຂອບຄຸນເນາະ ທີ່ເຂົ້າມາເບິ່ງມາຊົມ ແລ້ວກະຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງເອີຍເນາະ. ເປັນກຳລັງໃຈໃຫ້ຕູ້ຄຳແດ່ພີ່ນ້ອງ. ຕູ້ຄຳກະມານີ້ກະບໍ່ໄດ້ມີຫຍັງເນາະ ມາວຽກມາງານ ແຕ່ກະໄດ້ຍິນຂ່າວບໍ່ດີ ມາເຈີງານບໍ່ດີພີ່ນ້ອງເອີຍເນາະ. ກະທຳໃຈ ທຳໃຈພີ່ນ້ອງເອີຍເນາະ. ນີ້ແຫຼະຄວາມເປັນຄວາມຕາຍໃກ້ໂຕ ຕູ້ຄຳເຂົ້າມາເລື້ອຍໆ ພີ່ນ້ອງເອີຍເນາະ ຍາດຕິພີ່ນ້ອງ. ແຕ່ວ່າຄວາມຕາຍນີ້ໄປກັບຕູ້ຄຳຕະຫຼອດເນາະ ເວນກຳນີ້ໄປກັບຕູ້ຄຳຕະຫຼອດ ແຕ່ວ່າຕະກູນລາກເຫງົ້າ ຍາດຕິພີ່ນ້ອງເຮົາເອງເນາະ ທີ່ຈາກເສຍໄປພີ່ນ້ອງເອີຍເນາະ. ກະທຳໃຈໄດ້ແລ້ວພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ຈັ່ງໃດກໍຝາກຕິດຕາມ ກົດໄລກົດແຊ ກົດໃຫ້ກຳລັງໃຈເນາະ. ໄປເບິ່ງໄປຊົມກັນວ່າເພິ່ນຈະເອົາສົບມາແນວໃດ ລາຄາເທົ່າໃດ ປະມານເທົ່າໃດເນາະ. ກະໄປເບິ່ງໄປຊົມນຳກັນພີ່ນ້ອງ. ຢູ່ພຸ້ນແຫຼະ ຢູ່ທາງປະເທດໄທເນາະ ມຸກດາຫານ. ທາງລົດໂຮງບານມາສົ່ງຮອດແຕ່ໜ້າດ່ານເນາະ. ທາງນີ້ກະປະສານງານມູນນິທິໄປຮັບເອົາພີ່ນ້ອງເອີຍ. ເອົາ ໂອເຄເນາະພີ່ນ້ອງເນາະ. ຂອບຄຸນ ຂອບຄຸນຫຼາຍໆ. ໄປຮັບກັນເລີຍພີ່ນ້ອງເອີຍ Let's go ພີ່ນ້ອງເອີຍເນາະ. ມາຮອດແລ້ວ ໄປ ເຮົາກະໄປຫາລົດບັດ ລົດຕຶ້ງໆເນາະ ລົດຕູ້ ມາ ຂັບມາ ສີ່ຄົນ. ບັນຍາກາດຢູ່ບ້ານເຮົາເນາະ ອາກາດເຢັນໆ ພີ່ນ້ອງເອີຍ ປານເດືອນຫຍັງ ເດືອນ 2 ເດືອນ 1 ເນາະ ຍາມໜາວ. ພີ່ນ້ອງເອີຍ ລຸງໂລດ ໃຊ່ ຂຶ້ນທາງໃດ? ໄປ ຂຶ້ນທາງໃນ. ສະບາຍດີອ້າຍ. ເຈົ້າໄປຫຼາຍປານນີ້ຫວາ? ສີ່ຄົນ ເບິດບໍ່? ຕ້ອງ ບໍ່ເບິດ ແຕ່ວ່າມັນຕ້ອງຖ້າຢູ່ຝັ່ງນີ້ເດ້. ແມ່ ເອີ ໄດ້ ໄປ ແລ້ວອີ່ພໍ່ມາພີ້ ອີ່ພໍ່ເປັນຜູ້ໃຫຍ່ແລ້ວພໍ່. ໄດ້ຜູ້ໃຫຍ່ ແລ້ວກໍໃຫ້ເຈົ້າຂຶ້ນມາ. ໂດຍ ສະບາຍດີຄືກັນ. ໂດຍ ສະບາຍດີ. ສະບາຍດີ. ພໍດີອັນໄປຫຼາຍນະ ເຂົາກໍບໍ່ຢາກໃຫ້ໄປຫຼາຍນະ ເພາະວ່າມັນ ເຮົາຖ້າຢູ່ພາກນີ້ກໍໄດ້ຫວາ? ແມ່ນໆ ເພາະວ່າຢູ່ພຸ້ນມັນກໍຫຼາຍຄົນຢູ່ແລ້ວ. ແມ່ນ ເພິ່ນກໍນັ້ນເນາະ ຫຼາຍຄົນເນາະ. ແມ່ນ. ເອົາ ກຳລັງເດີນທາງພີ່ນ້ອງເອີຍເນາະ. ໂດຍ ໄປເຈີກັນຢູ່ພຸ້ນແຫຼະ ຢູ່ໜ້າດ່ານເນາະ. ໂດຍ FC ຂອງຕູ້ຄຳເນາະ ມາຮອດມາເຖິງແລ້ວ. ໂອ້ຍເນາະ ພີ່ນ້ອງເອີຍ. ສະຫວັດດີຄັບ ສະຫວັດດີຄັບຜົມ ສະຫວັດດີຄັບ. ຮອດແລ້ວເນາະ. ໂອ້ ມານຳດີນີ້. ສະຫວັດດີຄັບ ໂອ້ ສະບາຍດີນະບ່າວ. ສະບາຍດີ. ມາເນາະ ລາວໃຫ້ມານຳ. ສະບາຍດີເດີເນາະ. ສະບາຍດີ. ໂດຍ ອ່ະ ພີ່ນ້ອງເອີຍເນາະ ກະຢູ່ໜ້າດ່ານ ມາກະເພື່ອເຊັນ ເພື່ອເຮົາຂ້າມມາໄດ້ກະດົນເຕີບເນາະ ພີ່ນ້ອງເນາະ. ເຈົ້າເນາະ ຂອງມູນນິທິເນາະ. ຄັບ. ລວມມູນນິທິກະຕັນຍູ. ໄດ້ ໄດ້. ໃຊ່ລົດເຈົ້າ ຂ້າມໄດ້ເລີຍ. ຈ້ຳຮຽບຮ້ອຍແລ້ວ. ໃຫ້ຟັງບ້ານເຮົາແຫຼະ. ໜ້າດ່ານມຸກດາຫານ ສາມາດຮັບສົ່ງຄົນເຈັບຕະຫຼອດ 24 ຊົ່ວໂມງໄດ້. ເອົາ ພີ່ນ້ອງເອີຍ ມາກະຂ້າມມາໄດ້ຕູ້ຄຳເນາະ ຢູ່ໜ້າດ່ານ. ຫາມຊ່ອຍກັນ. ຮະ ມາລັງ. ປ່ຽນຄັນເອົາເລີຍ ມາເດີ ປ່ຽນຄັນເຂົ້າ ລົງມາເມືອບ້ານໂຄກໃຫຍ່ເດີ. ດຽວລູດເອົາ ດຽວລູດເອົາ ຍໍຂຶ້ນໄປເລີຍ ຍໍຂຶ້ນໄປເລີຍ. ເອົາອັນນັ້ນນະ ເອົາອັນນັ້ນນະ ບໍ່ກໍໄດ້. ໄດ້ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ. ໄດ້ລະ ຕັ້ງກັນບໍ່? ເອົາເຄື່ອງເສື້ອຜ້າເດ້ ກະເປົາມີບໍ່? ເອົາໄປເລີຍ ເມືອນະ. ໄປ ໄດ້ດຽວນະ ເມືອບ້ານເຮົາບັດນີ້. ເມືອບ້ານໂຄກໃຫຍ່ເດີ. ເອົາອີກມຸມໜຶ່ງກັບພີ່ໄປເດີ. ຄັບຜົມ ຄັບ. ນີ້ແຫຼະ ສີ່ຄົນເມືອນີ້ ເມືອຮອດພຸ້ນຈັ່ງໄປຂຶ້ນລົດຄັນນັ້ນ. ຕ້ອງປ່ຽນແບບຄັນນັ້ນ. ໃຫ້ພວກຜູ້ຊາຍທີ່ມາຫັ້ນນະເມືອຄັນນີ້. ມັນຊິເຕັມໄປ. ຢູ່ພຸ້ນກໍສີ່ຄົນເລີຍ ແຕ່ວ່າຂຶ້ນລົດ ບໍ່ ເວົ້າ ຂ້າມໄປພຸ້ນຊື່ໆ. ຄົນທີ່ມານຳເຮົາ ເຂົາບໍ່ທົງກໍຖ້າຢູ່ພຸ້ນເດ້. ນັ້ນແຫຼະ ກໍໃຫ້ເຂົາເມືອຄັນນີ້. ມັນຊິ ພວກນີ້ຊິໄປລົງພຸ້ນ. ອໍ ໂອເຄ ພວກນີ້ຊິລົງ ພວກນີ້ຊິລົງ ໄປລົງຖ້າຢູ່ພຸ້ນ. ແມ່ນ. ໂອເຄ ຮູ້ເລື່ອງ ໄປ. ມີເບີ ຜົມໄປເລ່ນ ຂຶ້ນເຟສໄດ້ໄໝ? ຂຶ້ນເຟສ. ເວລາຂຶ້ນລົດນະ ທີ່ຢູ່ລົດຄັນນີ້ ຜົມກໍຢາກຕິດຕໍ່ ໃຫ້ເຂົາເອີ້ນມານຳເດີ. ພິມລາວມາ ເອົາຂອງພີ່ມາກໍໄດ້. ດຽວຜົມແຊັດໄປ ເຂົ້າໄປຫາ ດຽວຜົມຈະຖ່າຍຮູບໄວ້ນະ ເຟສພີ່. ລາວຈົນເມືອຮອດບ້ານກ່ອນ. ລາວຈົນເມືອຮອດບ້ານກ່ອນ. ລາວນີ້ລະ. ແມ່ນ. ເພິ່ນຈຶ່ງຊິໄປຫາຊື້ຂອງອີກ. ລາວໄປເຂົ້າຝັນຢູ່. ລາວເມືອຮອດບ້ານ. ໂອເຄຄັບ ສະຫວັດດີຄັບ ຂອບຄຸນຄັບ ຂອບຄຸນຄັບ. ໄປ ເຈີກັນຢູ່ພຸ້ນ. ໂອເຄ ພີ່ນ້ອງເອີຍເນາະ ເຮົາກໍຊິໄປຈຳບັດກັບບັດນີ້ ພີ່ນ້ອງ ພີ່ນ້ອງ FC ທຸກຄຳ. ຕອນນີ້ກໍໄດ້ມາຮັບສົບນ້າບ່າວຮຽບຮ້ອຍແລ້ວເນາະ ຂຶ້ນລົດກຳລັງເດີນທາງກັບບ້ານ ສູ່ບ້ານໂຄກໃຫຍ່ ເມືອງອຸທຸມພອນເຮົານີ້ແຫຼະ ພີ່ນ້ອງເອີຍເນາະ. ກໍກຳລັງຂ້າມ ສະບາຍດີອ້າຍ. ສະບາຍດີ. ໂດຍ ກັບອ້າຍໂຈ້ເນາະ. ໂຈ້ ມູນນິທິກູ້ໄພລຸງໂລດ ລຸງໂລດ ບ້ານຄຳເຖົ້າ ເມືອງຈຳພອນ ແຂວງສະຫວັນນະເຂດເດີ. ໄດ້ມາຮັບໃຊ້ພີ່ນ້ອງບ້ານໂຄກໃຫຍ່ ໂດຍ ເມືອງອຸທຸມພອນ ແຂວງສະຫວັນນະເຂດເນາະ. ໂດຍ. ແລ້ວກໍຂໍສະແດງຄວາມເສຍໃຈນຳຄອບຄົວເພິ່ນ ໂດຍ ຊຶ່ງເພິ່ນສູນເສຍບຸກຄົນສຳຄັນອັນເປັນທີ່ຮັກ ສະແດງຄວາມເສຍໃຈນຳເນາະ. ໂດຍ ໂດຍ ຂອບໃຈອ້າຍໂຈ້ຫຼາຍໆເນາະ. ກະຍັງແຕ່ຝັ່ງນັ້ນແມ່ນບໍ່ບາດນີ້? ກະແລ້ວເລີຍເນາະ. ໂດຍ ຍັງແຕ່ຂ້າມຝັ່ງນັ້ນ ແລ້ວກະຝັ່ງລາວເຮົາ ແລ້ວກະ ໂດຍ ເຊັນອອກເລີຍເນາະ. ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ກະຍາດຕິພີ່ນ້ອງທາງບ້ານກະຄອຍຖ້າລໍແຕ່ເຊົ້າເລີຍເນາະ. ລໍຖ້າທາງບ້ານຮັບສົບເນາະ. ໂດຍ ກະໄດ້ເອົາຂຶ້ນລົດຮຽບຮ້ອຍແລ້ວເນາະ ມີແຕ່ວ່າເມືອເຮັດພິທີຕາມສາສະໜາ ແມ່ນ ຕາມປະເພນີໃຫ້ຮຽບຮ້ອຍເນາະພີ່ນ້ອງ. ກະວ່າມື້ໃດຊິເອົາລົງ ຖວາຍພະເພິງເພິ່ນ? ເພິ່ນຄືວ່າວັນຄານເລີຍ ມື້ອື່ນ ມື້ອື່ນເນາະ. ແມ່ນ ວັນອັງຄານ. ໂອ້ ມື້ອື່ນເນາະ. ໂດຍ. ຖວາຍພະເພິງມື້ອື່ນ. ເອົາ ໂອເຄ ພີ່ນ້ອງເອີຍເນາະ ຕູ້ຄຳກະຖ່າຍທີລະຊັອດ ທີລະຂັ້ນຕອນໄປເນາະ ເພາະວ່າຢູ່ໜ້າດ່ານເພິ່ນກະງົດ ຫຼືວ່າບໍ່ໃຫ້ຫຼິ້ນມືຖື ບໍ່ໃຫ້ຖ່າຍຮູບຫຍັງຕ່າງໆນີ້ແຫຼະເນາະ ກໍບໍ່ໄດ້ຖ່າຍໃຫ້ຊັດເຈນຫຼາຍກວ່ານີ້ເນາະ ກໍບໍ່ວ່າກັນ ມີແຕ່ປະມານນີ້ແຫຼະພີ່ນ້ອງ ດຽວເຮົາເມືອຕິດຕາມຮັບຊົມຢູ່ບ້ານອີກເນາະ ພີ່ນ້ອງ. ໂອເຄ ພີ່ນ້ອງ ໂອເຄ ພີ່ນ້ອງ ພໍ້ກັນອີກຮອບໜ້ອຍໜຶ່ງເນາະ ກະໄດ້ຂ້າມມາຝັ່ງລາວແລ້ວເດີພີ່ນ້ອງເດີ ຂ້າມມາຝັ່ງລາວແລ້ວ ເຮົາກໍຊິໄດ້ເດີນທາງກັບບາດນີ້ເນາະ ເດີນທາງກັບໄປເຮັດພິທີໃຫ້ຮຽບຮ້ອຍບາດ. ມາເບິດແລ້ວບໍ່? ໂດຍ. ມາເບິດແລ້ວເນາະ. ຍັງພັນໄດ້ພວກນັ້ນເດ້ ກັບບ່າວລ້ານ. ເພາະວ່າມັນເຕັມແລ້ວເດ້. ລົດເຮົາມັນເຕັມແລ້ວ ຖ້າໂຊເຟີກ່ອນ. ເມືອບ້ານ ຫ້ອງນ້ຳ ນີ້ໆ ເຮັດຈັ່ງໃດເນາະ? ໂອ້ຍ ຄວາມເປັນຄວາມຕາຍ ມີເຈີກັນທຸກຄົນເນາະ. ເຫັນຄວາມຕະບັດຍ່າງ ທຳໃຈແຫຼະ ເຮັດຈັ່ງໃດຊະ ມັນໄດ້ເກີດໄດ້ເປັນໄປເລີຍ. ມີສິ່ງໃດເນາະ. ແມ່ນ ບໍ່ມີສິ່ງໃດຢັ້ງຢືນເນາະ ອະນິດຈັງ ທຸກຄົນຕ້ອງເຈີ ພີ່ນ້ອງເອີຍເນາະ. ກະ ລຽນມາ ລຽນບາດບໍ່? ເອົາອອກກ່ອນ ລົດອອກກ່ອນ. ອ້າວ ໂອເຄ ພີ່ນ້ອງເອີຍເນາະ ຈັ່ງໃດເຮົາກໍຈັ່ງໄປຕໍ່ກັນທີ່ບ້ານ ເອົາສົບລົງອີກເທື່ອໜຶ່ງເນາະ ພີ່ນ້ອງເນາະ. ຕູ້ຄຳກໍຖ່າຍໃຫ້ FC ຂອງຕູ້ຄຳໄດ້ເບິ່ງໄດ້ຊົມເນາະ. ຕູ້ຄຳກໍຍັງບໍ່ໄດ້ກັບເດີ ພີ່ນ້ອງເອີຍເນາະ ກໍຍັງບໍ່ໄດ້ໄປຢ້ຽມໄປຢາມທາງນ້ອງມະນາວເດີ ໝູ່ຄູ່ ແລ້ວກໍຂໍໂທດຂໍອະໄພນຳ ພີ່ນ້ອງເອີຍເນາະ. ອ່ະ ພີ່ນ້ອງ ມາເຈີກັນຢູ່ບ້ານເນາະ ພີ່ນ້ອງເນາະ. ຕັດພາບມາກະຮອດເຮືອນຮອດຊານແລ້ວເດີເນາະ ຮອດເຮືອນຮອດຊານ ຮອດບ້ານຮອດຊ່ອງແລ້ວເນາະ. ນີ້ແຫຼະ ໄປ ເກະຕາເຮືອນພໍ່ບ້ານພໍດີເນາະ. ໄປ ພີ່ນ້ອງ. ເອີຍ ຮອດແລ້ວ ເອີຍ ຮອດແລ້ວເນາະ. ເອົ້າ ຮອດບ້ານ ຮອດຊ່ອງ ຮອດເຮືອນຮອດຊານເລີຍ. ໂອ້ ເຈ້ຄຳເພິ່ນເນາະ. ສະບາຍດີ ຕາມໃຈ ຕາມໃຈ. ບອກແລ້ວວ່າເຮືອນຮອດຊານນະ. ບອກແລ້ວ. ນີ້ແຫຼະພີ່ນ້ອງເອີຍເນາະ ກໍມາຮອດແລ້ວລະ. ດຽວແປັບໜຶ່ງເດີ ແປັບໜຶ່ງເດີ ເຮົາທຳພິທີກ່ອນ. ເຈົ້າເອົາເຄື່ອງໂລດ ເສື້ອຜ້ານະ ເອົາເຄື່ອງລົງ. ຕີນນະ. ຢ່າພ້າວ ຢ່າພ້າວ. ງ່ອຍເນາະ ເຮົາບໍ່ຈັກເປັນຫຍັງເດ້ ເຂົາເນາະ. ບ້ານເພິ່ນແລ້ວເນາະ ບ້ານໂຄກ ເມືອງຊຸມພອນ ແຂວງສະຫວັນນະເຂດ. ຂ້າພະເຈົ້າກໍໄດ້ໄປຮັບມາເປັນທີ່ຮຽບຮ້ອຍແລ້ວ. ຂໍສະແດງຄວາມເສຍໃຈນຳເດີທຸກຄົນ ຄວາມເສຍໃຈ. ທາງເຮົາກໍໄດ້ໄປເອົາຄວາມສາມາດແລ້ວເນາະ ໄປນຳຮ່າງມາທຳພິທີທາງສາສະໜາ. ໂດຍ. ໄປ ເຮົາກໍໄດ້ເອົາລົງ ໄປ ເອົາຂຶ້ນໄປຊ່ອຍລາວແດ່ ຂຶ້ນໄປພະຍຸງມາ ເອົາຜູ້ຊາຍໃສ່ກັນແຮງໆນະ. ຍໍແມ່ທາງນັ້ນ ຍໍແມ່ ຍໍເດີ ເບິ່ງແລ້ວແນ່ ຄ່ອຍໆ ເອີ ມັນແຄບເນາະ ເອົາຄ່ອຍລົງມາ. ຫຼາຍເນາະ. ຫຼາຍຢູ່ເດ້ ຄັນຫຼາຍເຮົາບໍ່ເຂົ້າໂຈມກໍໄດ້. ໂດຍ. ແລ້ວເອົາຫົວໄປທາງໃດ ເບິ່ງຫົວກ່ອນ. ຫົວ ຫົວ ຫົວ. ໂອ້ ທາງຕີນນັ້ນ. ລະຫົວນັ້ນນະ ລະຫົວນະ ເອົາຫົວໄປທາງໃດ? ປິ່ນ ເອົາຫົວມາພີ້. ເອົາມາໄປເດ ຕາມັນຕົງກັນ. ດຽວເອົາລົງມາໃສ່. ມາໄດ້ບໍ່? ຮອດສີວິໄລແລ້ວບໍ່? ອັນນີ້ຮອດແລ້ວ ໃກ້ຈະຮອດແລ້ວມັ້ງ. ຄືວ່າໄດ້ເອົາມາສົ່ງຮອດເຮືອນເປັນທີ່ຮຽບຮ້ອຍເນາະ ກໍຄືວ່າທ້າວສາຍ ອາຍຸ 35 ປີ. ໂດຍ. ເສຍຊີວິດຢູ່ທີ່ກຸງເທບ. ຂ້າພະເຈົ້າໂຈ້ ລຸງໂລດ ມູນນິທິກູ້ໄພ ກໍໄດ້ໄປເອົາມາຢູ່ທີ່ດ່ານມຸກດາຫານເນາະ. ໂດຍ. ຂອບໃຈຫຼາຍໆເດີທຸກທ່ານ. ໂດຍ. ຂອບໃຈຫຼາຍ ໆ. ຂອບໃຈຄືກັນເນາະ ຂອບໃຈຄືກັນ. ຄືບໍ່ເຫັນໂທຫາລູກ? ຮະ? ຄືບໍ່ເຫັນໂທຫາລູກ? ອັນນີ້ແຫຼະພີ່ນ້ອງເອີຍເນາະ ກະໃນງານໂສກເສົ້າເສຍໃຈນີ້ ຕູ້ຄຳກະບໍ່ໄດ້ເວົ້າຫຍັງພີ່ນ້ອງເອີຍເນາະ ມີແຕ່ສຽງໄຫ້. ບໍ່ເປັນຫຍັງ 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 ມັນມີຕີນຢູ່ ມີຕີນຢູ່. ໄດ້ຢູ່ ເອົາທັງຫົວດອຍຈັ່ງຊັ້ນແຫຼະ ທັງຫົວມັນກໍຕ້ອງດອຍ ແຕ່ລະຕົ້ນ. ນີ້ ຫີບມັນຕ່າງຫາກບໍ່? ຫີບມາພຸ້ນແຫຼະ ເພາະຕົວນີ້ນະ ແລ້ວເຂົາເອົາມາໃສ່ ເອົາລົງມາ. ດຳ ເດັກກ່ອນດຳ ເປີດເບິ່ງແລ້ວ ເປີດເບິ່ງຫົວນີ້ແຫຼະ. ເພິ່ນຖ້າຊັນນະສູດເດ້ ຖ້າສົບ. ກັບແຫຼະ ກັບລຸງລາວນີ້ນະ ລູກຊາຍເນາະ ພີ່ນ້ອງເນາະ. ລູກຊາຍນີ້. ແລ້ວມັນກໍຕ້ອງໃສ່ແລ້ວ ມັນບໍ່ເອົາຫີບ ຈັກໜ້ອຍເຂົາມາ ເຂົາມາຮອດ ເຂົາຮອດບ້ານນາຈາງ. ບໍ່ໄດ້ເອົາ ບໍ່ໄດ້ເອົາ. ບໍ່ຕ້ອງເອົາລົງພຸ້ນແລ້ວ ໄປລ້າງ ໄປລ້າງ ມັນໄຫຼອອກມາເລີຍ. ເອົາລົງມາກ່ອນ. ໄປລ້າງຢູ່ພຸ້ນ ໄປລ້າງຢູ່ພຸ້ນ. ມັນຊິອັນນີ້ ຢາຍ່ອຍ ຍ່ອຍ ຍ່ອຍ. ມັນເປັນເລື່ອງອື່ນແລ້ວເດ້. ຢາກເປີດບໍ່? ຢາກເປີດບໍ່? ຢາກເປີດເບິ່ງ. ເພິ່ນຊິເປີດໃຫ້ເບິ່ງເນາະ. ໄປແລ້ວບັດນີ້. ບໍ່ຈັກຄວາມເວົ້າແລ້ວເນາະ ມັນໄດ້ເປັນໄດ້ເຮັດໄດ້ຊະ ມີແຕ່ທຳໃຈ ມີແຕ່ທຳໃຈ ຄົນໄດ້ເຈີກັນທຸກຄົນ. ຂໍກາບສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ. ຂ້າພະເຈົ້າໂຈ້ ຢູ່ໄທ ເມືອງໂລກ ເມືອງນະຄອນ ແຂວງສະຫວັນນະເຂດ. ຂ້າພະເຈົ້າໄດ້ຮັບເຫດເນາະ ເພາະວ່າຂ້າພະເຈົ້າໄດ້ໄປເອົາສົບຢູ່ທີ່ມຸກດາຫານ. ໄດ້ຮັບແຈ້ງເຫດໃນຊ່ວງເຊົ້າຂອງວັນທີ 10 ເດືອນ 3 ປີ 2025 ນະ ເວລາ 5 ໂມງ. ເຂົາບໍ່ໄດ້ຫໍ່ເລີຍເນາະ ມາແຕ່ ຍັງ ກຸງເທບ ບໍ່ໄດ້ຫໍ່ເດ້ ໃສ່ຊຸດໃຫ້ຊື່ເນາະ ທີ່ດ່ານມຸກດາຫານເນາະ. ຂ້າພະເຈົ້າໄດ້ ຄິດວ່າຫໍ່ມາ ເຂົາມາຫໍ່ ຄິດວ່າຫໍ່ມາຮຽບຮ້ອຍ ມາຫໍ່ພີ້ເລີຍເນາະ ບໍ່ໄດ້ຕຶ້ງໄດ້ຫໍ່ ແຂງຢູ່ເດ້ ແຂງ ແຂງດີຢູ່ເລີຍ ເບັງໄປແລ້ວ. ຢາ ເສຍໃຈ ເປັນລົມສີ່ຄົນເນາະ ເປັນລົມສີ່ຄົນເລີຍ. ທານນີ້ແຫຼະໃສ່ ຖ້າເປັນລົມເລີຍເນາະ ໃຫ້ເບິ່ງ ເນາະ ເປີດໃຫ້ເບິ່ງເນາະ ເລື່ອງ ໄປເປີດ ເຖົ້າແລ້ວ ເຖົ້າແລ້ວ ໂອ້ ໃຫຍ່ເລີຍ ເປັນລົມ. ທາງພີ້ບໍ່? ນີ້ທາງ ໂລງສົບເລີຍແຫຼະ ໂລງສົບເລີຍບໍ່? ໂລງເລີຍ ນີ້ເລີຍ ນີ້ຕໍ່ກັນເລີຍ ກັນເລີຍບໍ່? ໜ້າຊິແມ່ນມັ້ງ ຈັງຫວະນັ້ນເຮົາກໍບອກ ໂລງສົບຢູ່ຫັ້ນ ຕົວນັ້ນມັນເປັນເມນ ເປັນເມນ ກວບ ອັນນີ້ ຕົວນີ້ ອັນນີ້ ເປັນຫີບໄດ໋ນີ້ ເປັນຫີບ ອັນນີ້ນະ ກະຖ້າ ເອົາເມນຕົວນັ້ນມາທີ່ນີ້ ກະຖ້າເບິ່ງເຂົາເຮັດເລີຍ ເຈົ້າກູ້ໄພເຮັດແຫຼະ ເຮົາກະຄັ້ງແລກທີ່ໄປກັບເຂົາເຈົ້າ ບໍ່ໄດ້ເຮັດຫຍັງເນາະ ລົດເຂົາມາສົ່ງ. ກູໝານໃສ່ໃຫ້ນ້ອງໝານນະບາດນີ້. ຫື? ຫື? ເຫັນມາດິນກູກໍເຫັນໝານນະຊິດອກ ເນາະ ຊິເນາະ ບໍ່ໄດ້ມີເງິນຕໍ່ແລ້ວເນາະ. ເອົາ ພີ່ນ້ອງເອີຍເນາະ ກໍມີແຕ່ວ່າຖ້າເຂົາເຈົ້າມາເນາະ ແລ້ວກໍເອົາໂລງເອົາຫຍັງໃສ່ ພີ່ນ້ອງເອີຍ ເອົາໂລງເອົາຫຍັງໃສ່ກໍທຳພິທີເນາະ. ສຳລັບຄລິບນີ້ທຸກຄຳກໍຊິໄດ້ຂໍຕົວຈົບປະມານນີ້ແຫຼະ ພີ່ນ້ອງເອີຍເນາະ ມີແຕ່ຖ້າທຳພິທີຕາມສາສະໜາ. ຂອບບຸນຂອບຄຸນທີ່ເຂົ້າມາໃຫ້ກຳລັງໃຈ ແລະ ກົດຕິດຕາມຂອງຕຸຄຳໄປເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ສຳລັບຄລິບນີ້ ຕຸຄຳກໍຄືຊິຂໍຕົວກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.